ມາຕໍ່ຈາກຄລິບທີ່ແລ້ວເນາະ. ຫຼັງຈາກທີ່ເຮົາປິ່ນບັດຄະແນນ ເອົາໄປຢາຍໃຫ້ບັນດາສະມາຊິກພາຍໃນກຸ່ມນີ້ເນາະ ເຂົາເຈົ້າໄດ້ລົງຄະແນນເປັນທີ່ຮຽບຮ້ອຍແລ້ວເນາະ. ເຮົາເກັບບັດລົງຄະແນນສຽງນັ້ນອອກມາ ມາໝາຍເລກຕາມລຳດັບ ໝາຍເລກເນາະ ຄືຢູ່ໃນລະບົບເຮົານີ້ເນາະ ກໍເລີ່ມຕັ້ງແຕ່ເກັບມາໃບໜຶ່ງກໍໝາຍເລກ 1 ເນາະ, ໃບສອງກໍໝາຍເລກ 2 ເນາະ, ໃບທີສາມກໍໝາຍເລກ 3, ໃບທີສີ່ກໍໝາຍເລກ 4, ໃບທີຫ້າ ໝາຍເລກ 5 ເນາະ. ກຸ່ມນີ້ທັງໝົດຫ້າທ່ານເນາະ ກໍຄືມີຫ້າບັດເນາະ. ຕໍ່ໄປເຮົາຈະມາລົງຄະແນນເນາະ. ເວລາເຮັດຕົວຈິງກໍໄດ້ຄີໄປເທື່ອລະຄະແນນເທົ່ານັ້ນເນາະ, ແຕ່ອັນນີ້ຈະເປັນຕົວຢ່າງເນາະ, ລົງເປັນຕົວຢ່າງຜ່ານໆເນາະ. ແຈ້ງແລ້ວ ບົດທີໜຶ່ງ ກັອບໄປ ຕົວຢ່າງ ຂໍ້ມູນໄປ ລົງຄະແນນທີສອງ ຍົກຕົວຢ່າງ ຕົວຈິງຕົວຄີໄປເທື່ອລະຄະແນນ ລົງທີສາມ. ໃບທີສີ່ ໃບສຸດທ້າຍ ໃບທີຫ້າ ສຳເລັດ ຄົນຄົບ. ສຳເລັດເນາະ. ຫຼັງຈາກນັ້ນເຮົາກໍມາສຳຫຼວດຄະແນນ ເປັນເປົ້າໝາຍທີສີ່ ສຳຫຼວດຄະແນນ. ນີ້ວິທີສຳຫຼວດງ່າຍໆ ເລືອກຕາມຈຳນວນໃບ ເລືອກຫ້າ ສະເລ່ຍໃຫ້ເລີຍ ຖ້າມີເຈັດກໍໃສ່ເຈັດ ຖ້າມີ 10 ເຮົາກໍໃສ່ 10 ອັນນີ້ກຸ່ມໜຶ່ງຫ້າ ໃສ່ລວມຫ້າໃບ ກໍຄືຄະແນນຈະອອກມາແບບນີ້. ຫຼັງຈາກນັ້ນກໍລິງເຂົ້າມາຢູ່ທີ່ຊີດສະຫຼຸບຂັ້ນຕອນໜຶ່ງ ສະຫຼຸບຂັ້ນຕອນໜຶ່ງເລີຍເນາະ. ນອນອັນນີ້ ຈະມາເປັນລາຍຊື່ ເປັນລາຍຊື່ແບບນີ້ເນາະ ຈະມີຫ້າທ່ານນີ້ເນາະ ຈະລິງໄວ້ພຽງແຕ່ນັ້ນ. ຫຼັງຈາກນັ້ນເຮົາມາຂີດນີ້ເນາະ ຄະແນນປະເມີນຕົນເອງຂອງທ່ານດັ່ງກ່າວເນາະ ກໍຄືຕົວຢ່າງໃນທ່ານນຸດຈີລາ ຄົນຈະເລີນເນາະ ກໍເອົາໃບປະເມີນຕົນເອງຂອງທ່ານນັ້ນ ຂອງຜູ້ກ່ຽວນັ້ນເນາະ ມາຂີດໃສ່. ມາລອງຂີດຕົວຢ່າງເນາະ. ທີສອງ ກົດດູ ແຕ່ລະທ່ານຈະປາກົດຂຶ້ນມາແບບນີ້. ນີ້ກໍຄືຄະແນນຂອງເລື່ອງທີ່ເຮົາກ່ຽວ. ອັນນີ້ຈະແມ່ນສະຫຼຸບຂັ້ນໜຶ່ງ ກໍຄືຄະແນນເພື່ອນຮ່ວມງານຫ້າທ່ານແມ່ນໃຫ້ເພິ່ນ. ຈາກນັ້ນແມ່ນເຮົາ copy ເອົາໜ້ານີ້ select ມາທາສີຂໍ້ມູນທີ່ເຮົາຕ້ອງການ. ເອົາອອກມາທາສີປຶບແລ້ວ ຄລິກຂວາໃສ່ບັນໄດກໍໄດ້ ຄລິກຂວາ ກົດ copy ເຮົາໄປສ້າງໄຟລ໌ໃໝ່ເພື່ອປິ່ນອອກ. ສ້າງຢູ່ໂຟນເດີທີ່ເຮົາຈື່ງ່າຍ ຫຼືວ່າຢູ່ໂຟນເດີໃດເນາະ ຊື່ວ່າ ຄລິກເຂົ້າມາ ຄລິກໃນໂຟນເດີ ສ້າງ ສ້າງ New Excel ເອົາໄຟລ໌ Excel ມາ ໃສ່ຊື່ວ່າສະຫຼຸບຄະແນນ. ສ້າງໄຟລ໌ສຳເລັດ ເປີດໄຟລ໌ທີ່ເຮົາສ້າງໄວ້ຂຶ້ນມາ. ຈາກນັ້ນກໍມາວາງຂໍ້ມູນທີ່ເຮົາ copy ວາງຂໍ້ມູນທີ່ວາງ Special ເອົາຄວາມກວ້າງ ຄວາມກວ້າງ ຕໍ່ໄປເຮົາກໍສາມາດປັບໄດ້ຂໍ້ມູນ ໃສ່ແຂວງ ເມືອງ ເລກທີ່ ເລກທີ່ ກໍແລ້ວແຕ່ ປັບຕາມຄວາມຕ້ອງການ ເຂົ້າໜ້າທີ່ເຮົາ. ຕັດຫົວຄວາມອອກ ຫຼາຍຄົນ ຫຼາຍຊື່ມັນກໍຕັດ ອັນນີ້ກໍຖືວ່າໂອເຄແລ້ວເນາະ. ຫຼັງຈາກນັ້ນເຮົາກໍມາໃສ່ສີບ່ອນທີ່ບໍ່ໄດ້ລົງຄະແນນ ກໍຄືແມ່ນໃນເທື່ອບໍ່ຖືກປະເມີນ ເຮົາມາໃສ່ສີ ສີດຳ ສີ ແລ້ວແຕ່ຄວາມຕ້ອງການ ສີ ສຳລັບຟອນກໍປັບຕາມໃຈເລີຍເນາະ. ນີ້ຄືສຳເລັດແລ້ວ ຈັ່ງຊີ້. ຫຼັງຈາກນັ້ນແມ່ນເຮົາປິ່ນເອົາສີແບັກກຣາວອອກໄປໃຫ້ຄະນະພະແນກ ຫຼືວ່າຄະນະຫ້ອງການ ຜູ້ຕັດສິນຜົນການປະເມີນ ເພິ່ນຈະປຽບທຽບລະຫວ່າງຄະແນນທີ່ເພື່ອນຮ່ວມງານໃຫ້ກັບຄະແນນທີ່ກ່ຽວປະເມີນຕົນເອງ. ແນນໃຫ້ຜູ້ກ່ຽວນີ້ໃຫ້ຕົວເອງ ແຕ່ລະດ້ານ ແຕ່ລະດ້ານ. ກັບມາເບິ່ງ ສະຫຼຸບຂ້າງລ່າງກໍຄືເພື່ອນຮ່ວມງານເປັນຜູ້ໃຫ້ ຈະປຽບທຽບສອງວ່າມັນເໝາະສົມຫຼືບໍ່. ຕາມຄວາມເປັນຈິງແລ້ວແມ່ນຢາກໃຫ້ອີງຕາມສະຫຼຸບຂັ້ນຕອນໜຶ່ງນີ້ແຫຼະເນາະ ກໍຄືເພື່ອນຮ່ວມງານໃຫ້ ອາດຈະເປັນອຸປະສັກທີ່ສຸດເນາະ ເພາະວ່າເພື່ອນຮ່ວມງານຜູ້ທີ່ເຮັດວຽກຮ່ວມກັນມາໃນໄລຍະ 1 ປີ ຈະເຫັນທຸກສິ່ງທຸກຢ່າງຂອງກັນ ການປະຕິບັດໜ້າວຽກ ຢາກໃຫ້ຖືຂັ້ນຕອນໜຶ່ງເປັນຫຼັກ. ຫາກວ່າເຫັນດີຕາມຂັ້ນຕອນໜຶ່ງ ຢູ່ຕາມຂັ້ນໜຶ່ງ ຖ້າເພິ່ນເຫັນດີ ເພິ່ນຈະຂຽນວ່າເຫັນດີໃສ່ ດຽວໃສ່ໃຫ້ ເຫັນດີຕາມຂັ້ນຕອນນີ້ ເພື່ອເພິ່ນຈະປັບປະມານ ຈະຂຽນຄະແນນໃສ່ອອນລາຍ. ຫຼັງຈາກທີ່ເພິ່ນຂຽນຄະແນນແລ້ວ ເຮົາກໍເອົາຂໍ້ມູນຈາກທີ່ເພິ່ນຕັດສິນ ກໍຄືເພິ່ນຂຽນຄະແນນໃສ່ ເຂົ້າລະບົບຂອງ ເຂົ້າລະບົບຂອງ ສູ່ຕາມຂັ້ນຕອນນີ້ ກັອບປີ້ເລີຍ ຕາມນີ້ ຫຼືວ່າຖ້າເພິ່ນໃຫ້ປັບປຸງໄດ້ ເຊັ່ນ ປັບປຸງແນວທາງ ເອົາຕົວເອງ 8.5 8.5 ເພິ່ນປັບລົງມາເປັນ 8 ໃສ່ຕາມເພິ່ນ ແຕ່ລະດ້ານຄືກັນ ປັບໃສ່ຕາມເພິ່ນ ຫຼືວ່າເພິ່ນບໍ່ປັບກໍແລ້ວ. ຫຼັງຈາກນັ້ນເຮົາກໍຈະລິງຂໍ້ມູນເຂົ້າໄປສະຫຼຸບຂັ້ນຕອນສອງ ສອງ ອັນນີ້ຈະເປັນຜົນການປະເມີນປະຈຳປີຂອງພະນັກງານພາຍໃນກຸ່ມນີ້ເນາະ ຈະອອກມາແບບນີ້ ຄືກັນ ຈະໄດ້ຄະແນນລວມຂອງ 8.4 ຈະຖືໄດ້ດີ ຖືໄດ້ດີເນາະ ເປັນທອງດີ ຄວາມຮັກທີ່ລະດັບກາງ ກາງ. ຫຼັງຈາກນັ້ນເຮົາກໍປິ່ນຊີດດັ່ງກ່າວອອກໄປ ໄປເພື່ອແຈ້ງຜົນໃຫ້ພະນັກງານລັດຖະກອນຢູ່ໃນກົມກອງສັງກັດດັ່ງກ່າວ ແມ່ນຮັບຮູ້ຜົນການປະເມີນປະຈຳປີຂອງຜູ້ກ່ຽວ. ຫຼັງຈາກທີ່ບໍ່ມີການສະເໜີຄືນ ຫຼືວ່າທ້ວງຕິງຄືນ ເມື່ອບໍ່ມີການທ້ວງຕິງ ເຮົາກໍປິ່ນຂໍ້ມູນດັ່ງກ່າວນີ້ ຂໍ້ມູນດັ່ງກ່າວນີ້ໄປເຂົ້າຫາ ລາຍລະອຽດຕ່າງໆ ເປັນລາຍ ນັ້ນເນາະ ຈະສ້າງເຂົ້າມາສະບັບນີ້ ຈາກຊຸດຕໍ່ໄປ ອັນນີ້ເຊັ່ນເປັນໄປເນາະ ຈະແປງເຈົ້າເມືອງເຊັ່ນ ອັນນີ້ການແປງ ການຄັດເລືອກເຈົ້າເມືອງ ຫຼັງຈາກທີ່ເພິ່ນເຊັນຂໍ້ຕົກລົງແລ້ວ ເອົາຂໍ້ມູນມາເຂົ້າຫາພະນັກງານທີ່ພັດທະນາ ທີ່ບໍລິຫານເຈົ້າເມືອງ ເຈົ້າເມືອງກໍມີ ເມືອງ ສະພາບທົ່ວໄປ ສະແດງອະນຸຍາດ ລາຍເຊັນຂອງການ ຕິດຕາມຕອນການ ຖືວ່າສຳເລັດການປະເມີນ.